ຖ່າຍເບີປີ້ໄວ້ນຳເດີ. ໄປ ໄປໂລດບັດນີ້ ຝາກເຄື່ອງແລ້ວລະບັດນີ້ ໄປບັດນີ້ເຮົາເພິ່ນວ່າ ໄປ ດຽວເຮົາກໍຊິໄປເລາະບັດນີ້ນະທຸກຄົນ ມາເລີຍ ມາເບິ່ງກັນວ່າເຮົາຊິໄດ້ອີ່ຫຍັງແດ່. ບັນຍາກາດຕະຫຼາດຄອງທົ່ງຕອນນີ້ ຄັນຢູ່ລາວເຮົາເນາະ ອັນຂີ່ລົດຈັກມາແລ້ວເຫັນຕຳຫຼວດລະແມ່ນ ຢາກຮູດແປງນັ້ນອັນນີ້ແຫຼະ ເສຍເງິນບໍ່? ອ້າຍເປັນຄັ້ງແລກທີ່ມາຕະຫຼາດຄອງຖົມ ດຽວມາເບິ່ງກັນວ່າອ້າຍ ເອົາເມຍເຈົ້າໄປພຸ້ນ ລົງເມຍລະ ຍັງບໍ່ຮອດທີ່ເດີ ລົງເມຍລະ ໂອ້ຍ ແຕ່ຍັງ ໄປຊິໄປນຳຜູ້ສາວລະໄດ໋. ໂອ້ ເພິ່ນມາບໍ່ໄດ້ເລື່ອງເດີເຈົ້າເດີ ເມຍເພິ່ນເຈີກັນ ເພິ່ນນະ ເຮົາມາຕອນນີ້ ເຮົາວ່າອັນຕະຫຼາດຍັງບໍ່ເປີດ ເພິ່ນວ່າ ບັດສຸດທ້າຍຕະຫຼາດເປີດແລ້ວ ເບິ່ງຄົນຈົນເຕັມ. ເຄື່ອງກໍເຍອະຢູ່ເໝືອນເດີມເນາະທຸກຄົນເນາະ. ອະງຸ່ນ ຕັ້ງສະຕິນະຈ໊ະ 50 ຢ່າຊື້ເຍອະ. ນາຍ ເຕືອນອີກໄດ໋ ເພິ່ນວ່າອັນຢ່າຊື້ເຍອະ ແມ່ນຕຽມເຂົ້າມາ ຊື້ເຍອະໆຕອນອອກໄປ. ພີ່ນ້ອງ ຄົນນະຫຼາຍຂະໜາດເລີຍ. ອັນນີ້ຄືແບບ ທີ່ວ່າປະມານ 80 ພຸ້ນແຫຼະ 80% ພຸ້ນແຫຼະ ເກືອບເປັນຄົນລາວໝົດນີ້ລະທຸກຄົນ ມາຍ່າງເລາະນີ້ນະ. ອັນນີ້ໂລລະ 800 ອັນນີ້ 900 ອັນນີ້ເນື້ອຫວານກວ່າ ປາໝຶກ. ແມ່ນ ຂາຍຖືກແລ້ວ ມັນມາແພງອີ່ຫຼີ ເປັນລຸ້ນຢ່າງດີເລີຍ. ໂລເທົ່າໃດ? 780 ຈ້າພໍ່. ລ່າສຸດຊື້ອັນປາໝຶກແລ້ວທຸກຄົນ ຕອນນີ້ນະ ອຸດໜູນປາໝຶກ ເພາະວ່າຢູ່ທາງຝັ່ງລາວ ອາຫານທະເລເຮົາບໍ່ຄ່ອຍມີເນາະພີ່ເນາະ. ສ່ວນຫຼາຍກໍຄັນວ່າໄດ້ມາກໍຊື້ຢູ່ພີ້ມັນຈຶ່ງຊິຖືກກ່ອນ ຖ້າໄປຊື້ຢູ່ລາວມັນກໍແພງຫັ້ນນະທຸກຄົນ. ລາວຫາກິນ ໂລເທົ່າໃດ? 900 ເດ້ເນາະ. ໂລ 900. ໃສ່ລະ ຍ່າງໄປພຸ້ນເມຍພີ່ນະ ຍ່າງໄປຜູ້ດຽວຢູ່ພຸ້ນ. 900 ໄດ້ລະ ໄດ້ລະ ຍັງບໍ່ໄດ້ໄປຊິໄດ້ ດຽວນີ້ຫ້າມຊື້ເຍອະເດີ ເພິ່ນວ່າ ຊື້ກ່ອນເລີຍ ໂລ 900. ທຸກຄົນ ເຮົາມາເດີນຕະຫຼາດຄອງຖົມຄັ້ງນີ້ ເພື່ອຊິມາແກ້ຕົວເນາະ ເພາະວ່າຄັ້ງທີ່ແລ້ວເຮົາມາຫັ້ນນະ ເຮົານຶກວ່າເພິ່ນຊິເປີດເພງຊາດ ແລ້ວເຮົາຊິໄດ້ແບບຟັງ ແລະເຫັນເພິ່ນຢືນນະທຸກຄົນ ແຕ່ກະຕອນນັ້ນກະແອບຜິດຫວັງເນາະ ແລ້ວກະມີພີ່ໆ FC ຫຼາຍຄົນໄດ້ເມັ້ນມາບອກເນາະວ່າ ຖ້າຢາກເຫັນຄົນໄທຢືນຕົງເຄົາລົບທຸງຊາດແທ້ຫັ້ນນະ ຕ້ອງໃຫ້ໄປຢູ່ແຖວສະຖານີ ຫຼືວ່າເປັນແຖວທີ່ແບບຂ້າລາຊະການປະມານນີ້ນະທຸກຄົນ. ເຮົາບໍ່ຮູ້ເນາະ ມາຕອນນັ້ນເຮົາກະແບບ ຖ້າແລ້ວບໍ່ມີໃຜຢືນ ແລ້ວເພິ່ນວ່າແຖວແບບນີ້ນະ ບໍ່ຄ່ອຍເປີດເພງຊາດ ແລ້ວບໍ່ມີໃຜຢືນ ເພິ່ນວ່າເນາະ. ແລ້ວກະຄັ້ງນີ້ເຮົາກະເລີຍວ່າ ເຂົ້າໃຈແລ້ວທຸກຄົນວ່າ ສາເຫດທີ່ແບບບໍ່ມີໃຜຢືນ ຍ້ອນວ່າບໍ່ມີໃຜເປີດຈັ່ງຊີ້ນະ ເພາະວ່າສ່ວນຫຼາຍກະທຸກຄົນກະຊິໄດ້ຍິນແຕ່ສຽງເພງເນາະ ນີ້ ທຸກຄົນກະຊິໄດ້ຍິນສຽງທີ່ເພິ່ນແບບຂາຍນັ້ນຂາຍນີ້ນະ ແພງກ່ອນຈັ່ງຊີ້ນະ ແລ້ວເຮົາກະເລີຍວ່າບໍ່ໄດ້ຍິນ. ອຸ້ຍ ທຸກຄົນ ມາຄັ້ງນີ້ນະ ບອກເລີຍວ່າເສື້ອຜ້າຫຼາຍແຮງ. ມາຄັ້ງນີ້ເຮົາຊິເນັ້ນອັນກິນຫຼາຍກ່ອນເຄື່ອງໃຊ້ນະທຸກຄົນ ເພາະວ່າເຄື່ອງໃຊ້ສ່ວນຫຼາຍເຮົາກະຊື້ຢູ່ລົດລະ ແລ້ວບັດນີ້ເຮົາມາຍ່າງຄອງຖົມນີ້ກະຊິເນັ້ນແຕ່ອັນກິນບັດນີ້ນະທຸກຄົນ. ອູ້ ປານີ້ ສະໄໝຍັງນ້ອຍນີ້ມັກແຮງ ອີ່ຫຍັງປາກັດ ວ່າຄົນອື່ນປາອີ່ຫຍັງງາມເນາະ. ຕອນນີ້ກະຄືຊິພາກັນ ບ່ອນໂຊນເສື້ອຜ້ານີ້ບໍ່ໄດ້ພາກັນແວະເລີຍທຸກຄົນ ເພາະວ່າເຮົາຊິເນັ້ນແຕ່ອັນກິນ ບ່ອນໃດມີໂຊນກິນລະແມ່ນໄປບ່ອນນັ້ນແຫຼະ. ອີກປະມານ ສ່ວນຫຼາຍເຂົາເຈົ້າຊິມັກມາຍ່າງລະແມ່ນເລີ່ມປະມານ 5 ໂມງ ເລີ່ມຍ່າງ ຄົນແບບເຕັມເລີຍແຫຼະບັດນັ້ນນະ. ມາຍ່າງ ສ່ວນຫຼາຍເຂົາຊິມາຍ່າງແລງໆເອົາ. ລູກ 100 ກຸ້ງ ໂຕກຸ້ງນະທຸກຄົນ. ວ້າວ ອຸ້ຍ ໂຕບັກໃຫຍ່ອັນນີ້ນະ ໂລລະ 350 ໃຫຍ່ມາກ. ອັນນີ້ຈານລະ 100 ອັນນັ້ນຈານເທົ່າໃດ? 250. ອື້ຫື ໂຕໃຫຍ່ຂະໜາດນີ້ ເກືອບສ່ຳ ເກືອບສ່ຳຝ່າມືເລີຍ. ຈານ ນີ້ຈານ ຊື້ໂຕນີ້ສຸກເລີຍ. ໂຕນີ້ໃຫຍ່ກ່ອນ ໂຕນີ້ 350. ຈັດໄປອີກແລ້ວ 4 ໂລ 100 ໝາກກ້ຽງ. ຊື້ແຕ່ອັນໜັກໆ ນີ້ນະ. ເອີ ຊື້ແຕ່ອັນໜັກໆ. ດຽວຊິເບິ່ງອະງຸ່ນກ່ອນທຸກຄົນ. ມັນບຸ້ມເນາະ ອັນນີ້ເນາະ ມັນໄມ່ແຂງ. ໂຕນີ້ມັນແຂງແມ່ນບໍ່? ແມ່ນຈ້າ. ອັນດຽວກັນຫວາ? ອັນດຽວກັນເບິດ. ອຸ້ຍ ຫຼຸດ. ເອົາພວງນີ້ອອກ ເອົາພວງນັ້ນກໍໄດ້ ເອົາພວງນີ້ໃສ່ກໍໄດ້. ໂດຍ ໄດ້ເງິນຢູ່ໄດ້ໄໝ? ບໍ່ ມີຢູ່ ມີຢູ່. ເທົ່າໃດ? ເງິນນ້ອງມັນ ໂລລະ 100. ບໍ່ ມີ ມີຢູ່ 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 60 ບາດ. ຕອນນີ້ເຮົາກໍຄືພາກັນມາຊື້ຫອຍແຄງ ໂລລະ 180 ກັບໂລລະ 200 ເນາະທຸກຄົນເນາະ. ໂຕໂລ 180 ຄືໂຕໃຫຍ່ແທ້. ມັນຄົນລະໄຊກັນຫວາ? ຮະ? ມັນຄົນລະໄຊຫວາ? ຄົນລະໄຊ. ອັນນີ້ມັນ 180 ອັນນີ້ 200. ແຕ່ວ່າໂຕອັນໂລ 180 ນີ້ຄືໂຕໃຫຍ່ຢູ່. ອັນນີ້ເຂົາເອີ້ນຫອຍອັນເດີ ອັນນີ້ຫອຍແຄງຄືກັນບໍ່? ທຸກຄົນ ຄວາມສົດອັນນັ້ນຍັງອ້າປາກຢູ່. ໄປທຸກຄົນ ຊື້ແລ້ວ. ດຽວເຮົາຊິໄປເລາະອີກວ່າເຮົາຊິເອົາຫຍັງອີກ. ຍັງບໍ່ໄດ້ຮູ້ໄດ້ວ່າແຕ່ລະອັນນີ້ນະ ມານີ້ມີຈຸດປະສົງເອົາຫຍັງແດ່ ກໍຄືແບບເຫັນຫຍັງລະເອົາໝົດທຸກອັນເລີຍນະ. ອັນກິນພີ່ນ້ອງ ອະລ່ອຍຈ້າ ອະລ່ອຍ ແມ່ໄດ້ຊິມ ເປັນຕາແຊບແຮງນະ. ອັນນີ້ຍຳ ວ້າວ ອັນທີ່ຕາມຫາ ກຸ້ງທອດ. ອັນນີ້ 150 ອັນນີ້ 100 ດຽວຄ່ະ. ປູ 50 ບາດ ຂອງ 50 ອັນນີ້ 150. ເບິ່ງແຕ່ລະຄົນ ຫິ້ວບະລຸນປຸງປ່ຽງຢູ່ເລີຍພີ່ນ້ອງ. 250 ກຸ້ງ ກຸ້ງສົດ ກຸ້ງແຫ້ງ. ເຮົາຈະເອົາກຸ້ງທອດ. ຮຽບຮ້ອຍ ໄດ້ແລ້ວ. ເອົາຄົນລະ 150 ຈານ. ໂຕນີ້ນະຈານ ໂຕນ້ອຍ ໂຕນີ້ແມ່ນ 100 100 ເນາະທຸກຄົນເນາະ. ຈານປາກຄົນລະແມ່ນໂຕ 150. ບອກກິໂລ ກິໂລລະ 200 ກຸ້ງຂາວຫັ້ນນະ ໂລລະ 100 ໂລລະ 100 ກໍຍັງມີ ໂລ 60 ພັນ ປະມານນີ້. ທຸກຄົນ ຕອນນີ້ກໍຄືເຮົາຊິພາກັນກັບ ແລະ ເລາະດ່ານ ເລາະຕະຫຼາດຄອງຖົມ ກໍຊື້ແຕ່ຫອຍກັບຊື້ອັນເດີ ຊື້ຂອງຢູ່ຂອງກິນປະມານນີ້ ເພາະວ່າເຄື່ອງໃຊ້ເຮົາຊື້ຢູ່ໂລຕັດນະ ພຸ້ນນະ ແຕ່ລະຄົນ. ເທົ່າໃດເກາະ ຄ່າຈ້າງນີ້ນະ ໄປ 30 ໝົດທຸກຄົນເລີຍຫວາ? ຕໍ່ຄົນຫວາ? ເບິ່ງເຄື່ອງ ບໍ່ທັນເຊົາເມື່ອຍເບິ່ງເພິ່ນວ່າ ຊິໄດ້ຫອບເຄື່ອງອີກລະ ໄດ້ຫາບເຄື່ອງອີກລະ. ເຄື່ອງຕິດ ຕອນນີ້ເພິ່ນກໍມາສົ່ງຮອດແຕ່ຢູ່ອັນໜ້າເລີຍທຸກຄົນ. ໂອ້ ເບິ່ງເຄື່ອງ ມ່ວນຄັກບາດນີ້ນະທຸກຄົນ. ມື້ນີ້ບໍ່ໄດ້ເລາະຕະຫຼາດຄອງຖົມຫຼາຍຊ້ຳ ເລາະໜ້ອຍດຽວໜຶ່ງ ເພາະວ່າເຮົາກໍເຄື່ອງຫຼາຍແດ່ນະ ບໍ່ຢາກເອົາເມືອຫຼາຍລະ ຫິ້ວບໍ່ລອດທຸກຄົນ. ຄັນວ່ານ້ອງຢູ່ກັບນ້ອງບອມມາແລ້ວແມ່ນຜູ້ເລາະແຕ່ຕອນ 4 ໂມງຈົນໄປຮອດ 6 ໂມງ. ມາ ແບ່ງກັນເລີຍ ຊິເອົາອັນໃດອັນໃດເຮົານະ ແພ້ໄປເລີຍ ເພາະວ່າ ມາ ມາ ຈົ່ງອັນໜຶ່ງໄວ້ໃຫ້ເຮົາ ໄປ. ອ່ະ ຢູ່ເຮືອນນີ້ ແບບນີ້ວາງລົງນີ້ນະ. ໄປ ທຸກຄົນ ເຈົ້າວ່າເອົາສອງອັນນັ້ນແມ່ນຕົວໃດໜັກ? ໄປເລີຍຈ້າ. ຕອນມານະເບົາໆ ແລ້ວແມ່ນຜູ້ດຽວກໍດີໃຈວ່າຕອນເມືອນີ້ ໄປເລີຍພຸ້ນ ຕຸງເລງຕຸງລາງ. ແລະຕອນນີ້ເຮົາກໍຄືຊິພາກັນໄປຈ້ຳດ່ານເຂົ້າກ່ອນທຸກຄົນ. ໂອ້ຍ ໜັກອີ່ຫຼີເດີ ຂະໜາດວ່າລົດມາສົ່ງໄດ້ນີ້ນະ ປານນັ້ນວະ ປານນັ້ນຜູ້ໃດກໍວ່າຊິພາກັນຍ່າງເອົາ ຜູ້ໃດກໍວ່າຊິພາກັນຍ່າງ ຊິຍ່າງ ແຕ່ວ່າເອົາໄປເອົາມານີ້ຍ່າງບໍ່ໄຫວເດີ ເຄື່ອງຫຼາຍໂພດ. ຍັງບໍ່ພໍເທົ່າໃດທຸກຄົນ ໄປແລ້ວຄັນໜຶ່ງລະ ເຮົາຊື້ຕົວບໍ່ທັນເນາະ ເຮົາກໍເລີຍວ່າຊິໄດ້ກັບໄປຊື້ຕົວໃໝ່ອີກເພື່ອມາລໍຖ້າລົດ. ຕອນນີ້ກໍຈ້ຳເຂົ້າໄປທີ່ຮຽບຮ້ອຍແລ້ວທຸກຄົນ ນີ້ແຕ່ລໍຖ້າຊື້ ລໍຖ້າຕົວ. 35 ບາດ. 20 ພັນບາດ. ຮະ ນີ້ເດ້ ຄັນທາງໜ້າເດ້ ເພິ່ນເອົາຄົນລະ ຈ່າຍພ້ອມ ຈັບ ຊິຈັບອັນນີ້ ໄປ. ຮ້ອນບໍ່? ໄປກ່ອນໂລດເຈົ້ານະ. ມື້ນີ້ເມືອບໍ່ຢາກຄ່ຳ ມື້ນີ້ນະທຸກຄົນ. ມື້ນັ້ນນ້ອງຢູ່ກັບນ້ອງບອມຮອດບ້ານແມ່ນ 8 ໂມງ. ຊິໄດ້ຢືນບໍ່? ໂອ້ຍ ໄປກໍຍັງວ່າງ ໄປເດ້. ໂອ້ຍ ໂອ້ຍ ຖືກເຈົ້າບໍ່? ໂອ້ ພີ່ນ້ອງ ເປັນຈັ່ງໃດ ເປີດປະສົບການ ໂອ້ ມາໄທຄັ້ງແລກ. ຕາຍເລີຍແບບນີ້ນະ. ບໍ່ໄດ້ມາທ່ຽວໃດ໋ ມາເລາະຊື້ເຄື່ອງ. ຄັນມາຊື້ເຄື່ອງນີ້ ເມຍຕົວະເຈົ້າແມ່ນບໍ່? ເມຍຕົວະ ຊິບໍ່ມາລະ. ເມຍຕົວະບອກວ່າມາທ່ຽວແມ່ນບໍ່? ມາຍ່າງເລາະນີ້. ໂດນເມຍຫຼອກເພິ່ນວ່າ ແທ້ຈິງເມຍຕົວະໃຫ້ມາຫິ້ວເຄື່ອງຊ່ວຍ. ເພິ່ນກໍວ່າເມຍຊວນມາຫຼິ້ນ ເພິ່ນວ່າຊວນມາຍ່າງເລາະ ບັດສຸດທ້າຍເມຍຊວນມາຫິ້ວເຄື່ອງ. ຕອນນີ້ ໂອ້ ເຮົາເມືອໄວຢູ່ໄດ໋ນີ້ນະ ຫາກະ 16 ໂມງ 51 ນາທີ ຖືວ່າເມືອໄວຢູ່ເນາະທຸກຄົນເນາະ. ເຮົາກັບອີ່ບອມມານີ້ລະແມ່ນສ່ຳນີ້ຫັ້ນ ຍັງຢູ່ຕະຫຼາດຄອງຖົມຢູ່ ຍັງບໍ່ໄດ້ມາ ພາກັນເລາະຢູ່ຫັ້ນແຫຼະ ເລາະໄປເລາະມານີ້ແຫຼະ ໂອ່ງໄປໂອ່ງມາຢູ່ຫັ້ນແຫຼະ. ມາ ຮູ້ສຶກວ່າມາຄັ້ງນີ້ນະ ມັນປ່ຽນໄປ ເພາະວ່າບໍ່ຮູ້ວ່າຕະຫຼາດຫັ້ນນະທຸກຄົນ ເພິ່ນຫັ້ນນະ ນ້ອງຢູຄິດວ່າແບບຢູ່ຈຸດໃດກໍຄືຢູ່ຈຸດນັ້ນ ທີ່ຈິງຫັ້ນນະແມ່ນຜູ້ໃດຢູ່ຈຸດໃດແລ້ວມາສຸດໜ້າກໍຄືປ່ຽນ ບໍ່ໄດ້ຢູ່ຈຸດເກົ່າຫັ້ນນະທຸກຄົນ. ແລ້ວເຮົາຕາມຫາເຄື່ອງທີ່ແບບເຮົາຢາກໄດ້ຫັ້ນນະ ມັນເລີຍຍາກ. ຕອນນີ້ກໍຄືພວກເຮົາຊິພາກັນເດີນທາງກັບລາວແລ້ວທຸກຄົນ. ຄົນເຕັມລົດລະ ລົດເມື່ອກີ້ນີ້ຈົນວ່າເຕັມ. ສ່ຳນີ້ຖືວ່າເບົາແລ້ວ ຕອນເຮົາມາກັບອີ່ບອມຫັ້ນນະ ປະມານ 7 ໂມງ ແຮງວ່າ ໂອ້ ຈົນໄດ້ຢືນຢູ່ໜ້າປະຕູຫັ້ນນະ ຈົນຊິຕົກລົດນະ ໄດ້ເກາະກັນຢູ່ເອົາ. ນ້ອງກັບອ້າຍ ທຸກຄົນ ຕອນນີ້ເຮົາກໍຄືມາຮອດເຮືອນແລ້ວ ບໍ່ໄດ້ຖ່າຍຄລິບໃຫ້ທຸກຄົນໄດ້ເບິ່ງເລີຍ. ຫຼັງຈາກຂ້າມມາກໍຄືພາກັນແບກເອົາເຄື່ອງປະລຸງປຸງປຽງ. ນີ້ກໍຄືເຄື່ອງທີ່ໄດ້ເນາະທຸກຄົນເນາະ ບານປາຍ. ຊື້ໂທລະສັບກໍງົບກະບານປາຍ ອັນໃດກະບານປາຍ. ຕອນນີ້ເຮົາກໍພາກັນມາເຮັດເຂົ້າກິນເນາະ ຊິມາເຮັດຕຳ ແລ້ວກະລວກຫອຍແຄງທີ່ເອື້ອຍປູຊື້ມາແຕ່ຕະຫຼາດຄອງຖົມ. ເອື້ອຍທິບໂຊ ເອື້ອຍທິບໂຊຝີມືໄດ໋ມື້ນີ້ນະ. ລາວກຳລັງເລົ່າສູ່ກັນຟັງວ່າແຕ່ກ່ອນເອື້ອຍທິບເຄີຍໄປໄທ ໄປເລາະຊື້ເຄື່ອງຢູ່ອັນໃດເກາະ ເອື້ອຍທິບ? ໂບເບ. ໂບເບ. ຖືກວ່າຕະຫຼາດນັ້ນ? ຖືກ. ຢູ່ອຸດອນຫວາ? ເອີ ຢູ່ອຸດອນ. ເຈົ້າເຄີຍໄປໄທຈັກເທື່ອເລີຍ? ໄປກັບຫົວໜ້າອຸດອນ ໂບເບ ໄປສອງເທື່ອ ແລ້ວກໍໄປກຸງເທບເທື່ອໜຶ່ງ. ແລ້ວກໍໄປກັບຈຸເອື້ອຍ ໄດ້ໄປທະເລແລ້ວຫວາ? ແລ້ວກໍໄປກັບໂມອີກເທື່ອໜຶ່ງ. ແຕ່ວ່າໃຫ້ໄປດຽວນີ້ກໍບໍ່ຈື່ແລ້ວ ໄປດົນແລ້ວ. ຂະໜາດເຮົາໄປເດືອນແລ້ວນະ ເດືອນນີ້ເຂົາເຈົ້າປ່ຽນອີກລະ ໄປຈ້ຳບ່ອນນັ້ນຈ້ຳບ່ອນນີ້ຢູ່ ຍັງຫຼົງໆລືມ ໆ. ແລ້ວໄປຕະກີ້ນີ້ ຂຽນອັນນັ້ນຍັງບໍ່ຢາກຈື່ ໄປເບິ່ງນຳເຂົາເຈົ້າ. ແຊບບໍ່? ຈ້ະ. ບໍ່ວ່າໝາກເຜັດຕຳໃສ່ບັກຫຼາຍ ເມື່ອກີ້ບໍ່ເຜັດນະ. ເດ້ ເອື້ອຍຕັກອອກ. ເອີ ນຶກວ່າເຈົ້າຕຳໝົດ. ແຕ່ມັນສົ້ມ. ຫວານໂພດ. ຫວານແລ້ວກໍເອົາໝາກນາວໃສ່ ສົ້ມແລ້ວກໍເອົານ້ຳຕານໃສ່ຢູ່ນີ້ແຫຼະ. ຕຳ ຫຼືວ່າເຮັດຫຍັງ ງານມາບາງ ເພື່ອໃຫ້ມັນກິນຫວານ ເຄັມແລ້ວມັນຕື່ມບັກຫຸ່ງໃສ່ບໍ່ແລ້ວ. ພາເຮົາຕຳ. ເອີ ອຳ ອຳ ອຳ. ມາພີ່ນ້ອງ ມາກິນເຂົ້ານຳກັນເດີ. ຕອນນີ້ເຮົາກໍຄືແຕ່ງອາຫານແລ້ວແລ້ວເນາະ. ອາຫານຂອງເຮົາໃນມື້ນີ້ກໍຊິມີຕຳໝາກຫຸ່ງ ລວກຫອຍແຄງ ຈືນກຸ້ງ ທອດກຸ້ງ ໂອ້ຍ ຈືນກຸ້ງວ່າຊັ້ນ. ໄປປະເທດໄທປານນັ້ນຍັງຊິເອີ້ນຈືນຢູ່ ທອດກຸ້ງວ່າຊັ້ນ. ມາເດີ ມາເດີພີ່ນ້ອງ ມາກິນເຂົ້ານຳກັນເດີເນາະ ກິນເຂົ້າແລງ. ຈັກຊິສະຫຼອງ ຈັກຊິດີໃຈ ຫຼືຈັກຊິເສຍໃຈ. ໝົດເງິນຫຼາຍ ເສຍໃຈ ດີໃຈ ໄດ້ໂທລະສັບໜ່ວຍໃໝ່. ເອີ ມາ ມາ ແມ່ສົມເຂົ້າມາ. ການຕັກເຂົ້າໃຫ້ແມ່ແດ່ ເອົາຈານ. ອາຫານມີແຕ່ອັນແຊບໆ. ກວດເລີຍລູກ. ມາກວດໝໍ້ມານີ້ດີກວ່າບໍ່? ໝໍ້ມາເອົາ. ມາເດີ ມາເດີພີ່ນ້ອງ ມາກິນເຂົ້າແລງນຳກັນເດີ. ກິນແຕ່ເຮົາບໍ່ໄດ້ກິນເຂົ້າເຊົ້າເນາະ ເຮົາກິນອັນນັ້ນ ຊູຊິຫັ້ນຕອນ 12 ໂມງ ແລ້ວກໍບໍ່ໄດ້ກິນເຂົ້າເລີຍ ແລ້ວກໍມາກິນອີກຮອບໜຶ່ງຕອນນີ້. ທຸກຄົນ ຕອນນີ້ນ້ອງຢູກໍກັບມາຮອດຫ້ອງແລ້ວເດີເນາະ ກໍຄືພາກັນກິນເຂົ້າ ແລ້ວກໍລົມກັນໜ້ອຍໜຶ່ງເນາະ ແລ້ວກໍພາກັນແຍກຍ້າຍ ຕ່າງຄົນກໍຕ່າງເມື່ອຍແຮງເນາະ ເພາະວ່າມື້ນີ້ກໍຄືພາກັນໄປແບບຫຼາຍຢ່າງແຮງທຸກຄົນ ບໍ່ວ່າຊິເປັນໂລຕັສ ແມັກໂຄ ຄອງຖົມເນາະ ຕະຫຼາດຄອງຖົມເນາະທຸກຄົນເນາະ ຄືແບບ ໂອ້ໂຫ ມື້ນີ້ສຸດແຮງພີ່ນ້ອງ ໄປທຸກໝ່ອງເລີຍ. ສຸດແລ້ວທີ່ນ້ອງຢູໄປກໍມີແຕ່ໄປໂຮງແຮມທີ່ປະຊຸມຫັ້ນ ແລ້ວກໍໄປຕະຫຼາດຄອງຖົມເນາະທຸກຄົນເນາະ. ແຕ່ວ່າຊຸດນີ້ກໍຄືແບບໄປຄົບທຸກໝ່ອງເລີຍ ແຕ່ວ່າບໍ່ໄດ້ໄປສະຖານທີ່ທ່ອງທ່ຽວ ສ່ວນຫຼາຍກໍຊິເປັນຫ້າງປະມານນີ້ເນາະທຸກຄົນເນາະ. ເພາະວ່າໄປໄທຄັ້ງນີ້ກໍຄືຕາມທີ່ທຸກຄົນໄດ້ເຫັນຢູ່ໃນຄລິບເລີຍເນາະ ນ້ອງຢູຫັ້ນອອກໄປຖອນຫອຍໂທລະສັບໜ່ວຍໃໝ່ໃຫ້ນ້ອງບອມເນາະ. ເປັນຫຍັງຈຶ່ງໄປຊື້ຢູ່ທີ່ປະເທດໄທແມ່ນບໍ່ທຸກຄົນ? ຂ້າມນ້ຳຂ້າມໂຂງໄປຊື້ຢູ່ທີ່ຝັ່ງໄທ ກໍຍ້ອນວ່າເຊື່ອໃຈສິນຄ້າໄທ 100% ຫັ້ນນະທຸກຄົນ. ເຮົາກໍເລີຍວ່າຕັດສິນໃຈໄປຊື້ຢູ່ທີ່ປະເທດໄທ ແລະ ອີກຢ່າງໜຶ່ງລາຄາມັນກໍແບບຕ່າງຈາກຢູ່ລາວແຮງເນາະທຸກຄົນເນາະ ເພາະວ່າຄັນວ່າຕ່າງກໍຊິປະມານ 1000 ຫຼື 2000 ນີ້ແຫຼະທຸກຄົນ ຕ່າງກັນເນາະ ກໍຄືວ່າໂອເຄຢູ່ເນາະທຸກຄົນເນາະ. ເຮົາມີໂອກາດໄດ້ໄປກໍຄືວ່າ ກໍເລີຍວ່າໄປຊື້ຢູ່ພຸ້ນເລີຍຊະເນາະທຸກຄົນ. ແລ້ວຕອນນີ້ບໍ່ຮູ້ວ່ານ້ອງບອມຊິເປັນຈັ່ງໃດເນາະ ຊິດີໃຈບໍ່ວ່ານ້ອງຢູຊື້ໂທລະສັບມາໃຫ້ໃໝ່ ເພາະວ່າເພິ່ນ ຫຼັງຈາກທີ່ແບບລົມກັນວ່າຊິຊື້ນະທຸກຄົນ ແລ້ວນ້ອງບອມກໍແບບບໍ່ໄດ້ສາມາດຕິດຕໍ່ກັນໄດ້ເລີຍເດ້. ເພາະນ້ອງບອມໄປກຣີດຢາງຢູ່ບ້ານນ້ອງຢູຫັ້ນນະ ກໍບໍ່ມີສັນຍານອິນເຕີເນັດ ກໍເລີຍວ່າໂທຫາກັນບໍ່ໄດ້. ດຽວໄປເບິ່ງອາການນ້ອງບອມຕອນເຫັນໂທລະສັບ ແລ້ວກໍເຊີໄພເພິ່ນເນາະທຸກຄົນເນາະ. ແຕ່ບໍ່ຮູ້ວ່າມື້ໃດ ແລ້ວກໍບໍ່ຮູ້ວ່ານ້ອງຢູຊິເອົາໄປໃຫ້ເພິ່ນຢູ່ບ້ານບໍ່ ຫຼືວ່າຖ້າພໍ່ມາແລ້ວຈຶ່ງຊິເອົາເມືອໃຫ້ບໍ່ທຸກຄົນ. ຈັ່ງໃດກໍລໍຕິດຕາມເບິ່ງເດີພີ່ນ້ອງເດີ. ມື້ນີ້ກໍພາທຸກຄົນໄປລຸຍຫຼາຍໝ່ອງແຮງເນາະ ອ້າຍກໍຄືແບບໄປຄັ້ງແລກຂອງເພິ່ນເນາະທຸກຄົນ. ເພິ່ນກໍວ່າ ໂອ້ ໄດ້ເຫັນຄັ້ງແລກ ເພິ່ນວ່າ ເພິ່ນຢາກໄປທົດລອງເບິ່ງ ໄປຕ່າງປະເທດທົດລອງເບິ່ງ ເພິ່ນວ່າ ໂອ້ ບໍ່ຍອມເດີ ໄປແບບນີ້ນະ ເພາະວ່າໄດ້ຫິ້ວເຄື່ອງຫິ້ວຂອງຫຼາຍແຮງເນາະ. ເພາະວ່າເອື້ອຍປູກໍຄືແບບໄປຊື້ເຄື່ອງໃຊ້ຢູ່ໂລຕັສ ເອີຍ ຢູ່ແມັກໂຄ ຫຼາຍຢ່າງແຮງເນາະທຸກຄົນເນາະ. ກໍແບບຕາມທີ່ທຸກຄົນໄດ້ເຫັນໃນຄລິບເລີຍ ແບບອີລຸງຕຸງນັງພາກັນມານະທຸກຄົນ. ຕະຫຼາດຄອງຖົມກໍໄດ້ແວະແຕ່ຊື້ອັນແນວກິນເນາະ ບໍ່ໄດ້ເລາະຫຼາຍແຮງທຸກຄົນ ບໍ່ໄດ້ເລາະຄືຕອນໄປນຳນ້ອງບອມ. ໄປນຳເອື້ອຍປູກໍຄືແບບຟ້າວແຮງ ໄປຮີບຟ້າວຈັ່ງຊີ້ນະ. ໄປຢູ່ແມັກໂຄຫັ້ນປະມານ 3 ຊົ່ວໂມງກວ່າເນາະ ມັນກໍເລີຍວ່າເຮັດໃຫ້ເຮົາແບບຟ້າວໜ້ອຍໜຶ່ງຫັ້ນນະ ເພາະວ່າມັນກໍຂັບມາຄ່ຳຈັ່ງຊີ້ນະ ຄົນກໍຫຼາຍ ຄົນຕໍ່ຄິວກັນຫຼາຍແຮງ ແລ້ວເຄື່ອງເຮົາກໍຫຼາຍອີກຈັ່ງຊີ້ນະ ມັນຊິເມື່ອຍ. ເຮົາກໍເລີຍວ່າເລາະຊື້ອັນກິນຢູ່ຕະຫຼາດຄອງຖົມ ແລ້ວກໍພາກັນມາ. ໂອເຄເນາະພີ່ນ້ອງເນາະ ຄລິບນີ້ກໍຊິລາທຸກຄົນໄປກ່ອນເດີ. ຈັ່ງໃດກໍຂໍຝາກພີ່ນ້ອງທຸກຄົນເປັນກຳລັງໃຈໃຫ້ນ້ອງບອມນ້ອງຢູເດີເນາະ. ກໍຄືອອກໂທລະສັບເຄື່ອງໃໝ່ມານີ້ກໍຄືຫຼາຍເຫດຜົນແຮງເນາະທຸກຄົນ. ດຽວຊິອອກມາໃຫ້ນ້ອງບອມເລົ່າສູ່ຟັງວ່າເປັນຫຍັງຈຶ່ງຊື້ໂທລະສັບໜ່ວຍໃໝ່ເນາະ ເພາະວ່າ ກ່ອງຫັ້ນນະແມ່ນຢູ່ນຳນ້ອງຢູເນາະທຸກຄົນເນາະ. ນ້ອງບອມຫັ້ນຢູ່ບ້ານນະ ມີແຕ່ໂທລະສັບໜ່ວຍດຽວທີ່ຕາມທີ່ທຸກຄົນໄດ້ເຫັນຕອນທີ່ແມ່ອຳເຊີໄພສະໄໝຕອນຢູ່ ມ.7 ເນາະທຸກຄົນເນາະ. ໂທລະສັບທີ່ນ້ອງບອມໃຊ້ຖ່າຍຄລິບຢູ່ປັດຈຸບັນ ກໍຄືແບບຄຸ້ມແຮງທຸກຄົນ ຢູ່ນຳເຮົາມາບັກກະຫຼາຍປີ ຕັ້ງວ່າ 5 ປີກວ່າ ເກືອບ 6 ປີລະ ຄືແບບຄຸ້ມແຮງໂທລະສັບໜ່ວຍນັ້ນນະທຸກຄົນ. ແລ້ວນ້ອງບອມກໍບໍ່ເຄີຍໄດ້ໂທລະສັບໜ່ວຍໃໝ່ຈັກເທື່ອ. ແລ້ວນ້ອງຢູກໍເລີຍວ່າຕັດສິນໃຈອອກໃຫ້ເພິ່ນຊະ ໜ່ວຍນີ້ໃຫ້ເພິ່ນໃຊ້ເນາະ ແລ້ວກະຖ່າຍບັນຍາກາດຢູ່ບ້ານໃຫ້ທຸກຄົນໄດ້ເບິ່ງແບບມີຄຸນນະພາບຫຼາຍຂຶ້ນຈັ່ງຊີ້ເນາະທຸກຄົນເນາະ. ດຽວໂອເຄທຸກຄົນ ດຽວໄປລໍລຸ້ນແລ້ວກະຕິດຕາມເບິ່ງວ່າກ້ອງໃໝ່ຂອງນ້ອງບອມຊິເປັນຈັ່ງໃດເນາະ ວ່າຊິຄົມຊິຊັດບໍ່ ເພາະວ່າເປັນລຸ້ນຊຳຊຸງ S15 ເອີຍ S25 ລົງຄວາມພີ່ນ້ອງ. ໂອເຄ ສຳລັບຄລິບນີ້ເຮົາລາໄປກ່ອນເດີ ບາຍບາຍ. ຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ເຮົາເດີ.